ສະບາຍດີທ່ານຜູ້ຊົມທຸກໆທ່ານເນາະ, ມື້ນີ້ກໍພົບກັບຂ້າພະເຈົ້າ ກໍລະກັນ ໄຊຍະບານ ອີກເຊັ່ນເກົ່າເຊັ່ນເຄີຍ ໃນນາມເປັນນັກຂ່າວພາກສະໜາມ. ມື້ນີ້ກໍເປັນໂອກາດດີເນາະ ເຮົາຊິໄດ້ມາຖ່າຍທຳເນາະ ຢູ່ທີ່ບ້ານສຸຂາວະດີເນາະ ຢູ່ທີ່ປະເທດໄທ ກໍຄືຈະມີການສຳພາດເນາະ ທີມງານທີ່ເດີນທາງມາທ່ອງທ່ຽວຄັ້ງນີ້ ກໍຄືເປັນທຣິບທ່ອງທ່ຽວພັດທະຍາເນາະ. ເຊິ່ງວ່າຕອນນີ້ເຮົາກໍຢູ່ອີກສະຖານທີ່ໜຶ່ງທີ່ວ່າມີຊື່ສຽງໂດ່ງດັງ ແລ້ວກໍເປັນສະຖານທີ່ທີ່ສວຍງາມ. ຂ້າພະເຈົ້າກໍຊິມີຄຳຖາມເນາະ ຢາກມາຖາມພະນັກງານ ຫຼືວ່າທີມງານທີ່ເດີນທາງຮ່ວມນຳກັນ, ໂດຍສະເພາະລາວກໍເປັນຕົວແທນປຸ໋ຍເກົ້າກະເສດນາໂນລາຍໃຫຍ່ຂອງບໍລິສັດພາສະໂກລາວເນາະ. ເພິ່ນມາທ່ຽວຄັ້ງນີ້ວ່າມີຈັກຄົນເດີນທາງມາ ແລ້ວກະຮູ້ສຶກປະທັບໃຈຫຍັງແດ່ທີ່ວ່າໄດ້ມາທ່ຽວອີກຄັ້ງເນາະ ກັບບໍລິສັດພາສະໂກລາວ. ສະບາຍດີອາຈານ ແນະນຳຊື່ແດ່ເຈົ້າ. ເຈົ້າ ສະບາຍດີເນາະ, ຂ້າພະເຈົ້າ ກອງແກ້ວ ອິນທະລາສີເນາະ, ຢູ່ບ້ານນາເຫຼັກ ເມືອງ ແລະ ແຂວງສາລະວັນເນາະ, ເປັນຕົວແທນປຸ໋ຍເກົ້າກະເສດນາໂນລາຍໃຫຍ່ຂອງແຂວງສາລະວັນເນາະ. ເຊິ່ງວ່າເນາະ ນີ້ກໍເປັນຄັ້ງທີສອງທີ່ວ່າຂ້າພະເຈົ້າໄດ້ເດີນທາງມາທ່ຽວເນາະ, ທ່ຽວນຳບໍລິສັດພາສະໂກລາວ, ເຊິ່ງວ່າກໍມີຄວາມພາກພູມໃຈຫຼາຍ, ກໍຄືມື້ນີ້ເນາະ ມາຮ່ວມກັນທັງເບິດເລີຍ ກໍຄືສາມບັດ 144 ຊີວິດເນາະ. ສະນັ້ນແລ້ວເນາະ ຄວາມປະທັບໃຈຂອງຂ້າພະເຈົ້າເນາະ ກໍຄືຢູ່ພາສະໂກລາວເນາະ ການທ່ອງທ່ຽວງ່າຍໆນີ້ຄືການປະທັບໃຈແລ້ວ. ທ່ຽວຂອງພາສະໂກລາວກໍຄືທ່ຽວແບບກິນຫຼູຢູ່ສະບາຍ ມີຄວາມສຸກ ສະໜຸກ ມ່ວນມັນເນາະເຈົ້າ. ມີແຕ່ໄປບ່ອນດີໆເດ້ເນາະ. ເຈົ້າ ແມ່ນ. ໂອ້ ເຮົາມາທ່ຽວຄັ້ງນີ້ນີ້ຖືວ່າຫຼາຍແຮງເນາະ. ຫຼາຍ ສາມລົດບັສເນາະ. ສາມລົດບັສ. ໂອເຄ ອາຈານເນາະ ຊ່ວງທ້າຍເນາະ ສຳລັບຜູ້ໃດທີ່ເບິ່ງຄລິບວິດີໂອຂອງເຮົາເນາະ ຫຼືວ່າເບິ່ງວິດີໂອຂອງເຮົາຢູ່ນີ້ ຢາກມາສຳຜັດບັນຍາກາດເດ້ ຢາກມາທ່ຽວແບບເຮົາເນາະ ມາທ່ຽວແບບຟຣີເຮົາເນາະ ເຮົາມາທ່ຽວຟຣີບໍ່ອາຈານ? ໂດຍ ທ່ຽວຟຣີ. ໃຫ້ອາຈານຝາກເລີຍ ຝາກເລີຍເນາະ. ໂດຍເນາະ ສຸດທ້າຍນີ້ເນາະ ກະຝາກເນາະ ສຳລັບທ່ານໃດທີ່ວ່າເບິ່ງຄລິບທີ່ວ່າຂ້າພະເຈົ້າສຳພາດໄປນີ້ເນາະ ຖ້າວ່າເນາະ ຢາກມາທ່ຽວເນາະ ຫຼືວ່າຢາກຮູ້ວິທີການວ່າເຮັດຈັ່ງໃດເຮົາຈະໄດ້ມາທ່ຽວຟຣີເນາະ ກໍສາມາດເນາະ ຕິດຕໍ່ຫາຂ້າພະເຈົ້າໂດຍຕົງໄດ້ເນາະ ເບີໂທ 98088141 ເນາະ. ຍິນດີຕ້ອນຮັບທຸກທ່ານເນາະ ຢາກທ່ຽວແບບສະໜຸກມ່ວນມັນສະບາຍ ໂດຍທີ່ວ່າບໍ່ຕ້ອງໃຊ້ເງິນຫຼາຍໃນກະເປົາເນາະ ກະບໍລິສັດພາສະໂກລາວ ປຸ໋ຍເກົ້າກະເສດນາໂນ ມີຄຳຕອບເນາະເຈົ້າ. ຈ້າ ຂອບໃຈຫຼາຍໆເຈົ້າ.